ໄປຫາຟືນ ຍັງບໍ່ໄດ້ຟືນບໍ່ສາວນາງ? ບໍ່. ພໍດີໄປເກັບໝາກເລັບແມວ ກໍເລີຍ ກິນປັນນອກບາດນີ້ເນາະ. ໂອ້ ເອົາ ກິນໂຕນີ້ ໝາກນີ້ໃຫຍ່ແທ້ ດົກນີ້ ດຶງມາດູ ໝາກໂຕນີ້ມັນ ດຶງມາດູສາວນາງ. ໝາກໃຫຍ່ຄັບ. ຄືລູກໝາກໃຫຍ່ໂຕນີ້ເນາະ. ເອີ ໂຕນີ້ຫາກໝາກ ມັນຫ່າງໝູ່ເດ້. ຫວານເດ້ເຮີ້ຍ ໂຕນີ້ ຫວານບໍ່ນາງ? ຫວານ ຫວານນີ້. ເອົາກິນໃຫ້ເບິ່ງ FC ເບິ່ງເດີ. ສາວນາງກິນຄັກນະ. ໄປ ປ້າ ສາວນາງເຮັດຫຍັງນີ້? ຮະ? ກິນໝາກເລັບແມວ. ສາວນາງ ໄດ້ບໍ່ສາວນາງ? ສະບາຍດີ. ສະບາຍດີສາວນາງ ສະບາຍດີ. ສະບາຍດີ ສະບາຍດີ. ມາພົບມາພໍ້ສາວນາງອີກຄືເກົ່າພີ່ນ້ອງເອີຍ. ງາມ ໄດ້ຍິນຂ່າວ ງາມຄືເກົ່າ ງາມຄືເກົ່າ. ສາວນາງງາມຄືເກົ່າ. ສາວຄຳຄົມ ເດັດໆເນາະ. ສາວຄຳຄົມເດ້ນີ້ນະ ພີ່ນ້ອງເອີຍ ນີ້ ຄົນດັງໃນຕິກຕັອກ. ໄປເອົາຟືນແຕ່ບໍ່ມີຟືນ. ແມ່ນໆ. ບໍ່ໄດ້ຖືພ້າຖືມີດເລີຍ. ບໍ່. ມັນຊິໄດ້ຈັ່ງໃດ ພ້າມີດຫຍັງກໍບໍ່ຖືເນາະ. ໄປເອົາຟືນເອົາແຕ່ໃຈໄປ. ແມ່ນ. ຖືຫຍັງພ້າຫຍັງ. ກິນອີ່ຫຍັງນີ້ນາງ? ໝາກເລັບແມວ. ປ້າ ໝາກນີ້ກໍກິນໄດ້ຕິ? ມັນກິນເປັນຢູ່ບໍ່ນີ້ນະ? ອໍ ບໍ່ເບື່ອດອກ. ເບິ່ງວ່າເປັນຄົນ ລອງເບິ່ງ. ໝາກເລັບແມວ ສາວນາງກິນໝາກເລັບແມວພີ່ນ້ອງ. ໃສ ໝາກເລັບແມວພີ່ນ້ອງ ເບິ່ງສາວນາງກິນໝາກເລັບແມວເດີ ເບິ່ງເອົາພີ່ນ້ອງ. ຂີ້ບໍ່ໄຫຼ. ອັນນີ້ໝາກ ອັນນີ້ນົກມັກກິນເດ້ເຮີ້ຍ. ເອີ ນົກກິນເດ້. ໂອ້ ນົກມັກແທ້ເດ້ໝາກອັນນີ້. ໂອ້ ໂຫ ແຮງຫຼາຍ. ໂອ້ ດົກອີ່ຫຼີພີ່ນ້ອງ. ສາວນາງກິນປັນນົກເນາະ. ໂທ້ ສຸດຍອດ. ປ້າ ພາກັນກິນໝາກເລັບແມວກັບບ່າວເຈິດ. ສະບາຍດີບ່າວເຈິດ. ໂດຍໆໆໆ. ປ້າ ບ່າວເຈິດຄົນຫຼໍ່. ບ່າວເຈິດ ບຶງວະບໍ່? ຊື່ຊ່ອງ. ຮະ? ແມ່ນ ບຶງວະ. ບຶງວະຫຍັງ Channel? ຮະ? ບ່າວເຈິດບ້ານບຶງ ອ້າວ ບຶງວະ Channel. ບ່າວເຈິດບ້ານບຶງວະ. ບໍ່ແມ່ນ ບໍ່ແມ່ນ. ບ່າວເຈິດບຶງວະ Channel. ແມ່ນ. ປ້າ ເພິ່ນປ່ຽນເປີດຊ່ອງໃໝ່ອີກແລ້ວພີ່ນ້ອງ. ບ່າວເຈິດ ເດີພີ່ນ້ອງເດີ ສຸດຫຼໍ່ ຝາກຊ່ອງເພິ່ນແດ່ເດີ. FC ບ່າວໜອມ. ໂອ້ໂທ້ ມື້ນີ້ໄປຖ່າຍສາວນາງ ມາຫຼິ້ນນຳສາວນາງ ພໍດີເພິ່ນເລາະປ່າເລາະດົງ ໄປຫາຟືນ ຍັງບໍ່ໄດ້ຟືນບໍ່ສາວນາງ? ບໍ່. ພໍດີໄປເກັບໝາກເລັບແມວ ກໍເລີຍ ກິນປັນນອກບາດນີ້ເນາະ. ໂອ້ ເອົາ ກິນໂຕນີ້ ໝາກນີ້ໃຫຍ່ແທ້. ດົກນີ້ ດຶງມາດູ ໝາກໂຕນີ້ມັນ ດຶງມາດູສາວນາງ. ໝາກໃຫຍ່ຄັບ. ຄືລູກໝາກໃຫຍ່ໂຕນີ້ເນາະ. ເອີ ໂຕນີ້ຫາກໝາກ ມັນຫ່າງໝູ່ເດ້. ຫວານເດ້ເຮີ້ຍ ໂຕນີ້ ຫວານບໍ່ນາງ? ຫວານ ຫວານນີ້. ເອົາກິນໃຫ້ເບິ່ງ FC ເບິ່ງເດີ. ສາວນາງກິນຄັກນະ. ກໍໄດ້ວ່າປິດເອົາແຕ່ໝາກມັນ ບໍ່ແມ່ນບໍ່? ຄັກອີ່ຫຼີ. ອໍ ແຕ່ງາມັນເນາະ. ໝາກເລັບແມວພີ່ນ້ອງ ຍາມນີ້ລະມັນສຸກເລີຍພີ່ນ້ອງເອີຍ. ໂທ້ ມາຫຼິ້ນນຳສາວນາງຄົນໂສດ ຫາກິນເດ້ນີ້ເນາະ. ວິທີສາວນາງຫາຢູ່ຫາກິນ ຫາຟືນດັງຍາມແລງພີ່ນ້ອງ. ເອົ້າ ເມືອແລ້ວສາວນາງ ບໍ່ໄດ້ຟືນຈະບໍ່ນີ້ຫາ. ຕາຍແລ້ວ ຂ້ອຍບໍ່ໄດ້ເຂົ້າ. ອໍ ໂຕຕາຍກໍບໍ່ຍາກແລ້ວ ຂ້ອຍໄດ້ແລ້ວໂຕນີ້ ຂ້ອຍ ສາວນາງ ມາຫາຟືນກັບໃຜສາວນາງນີ້? ໄປຫາຄົນດຽວ. ເອົ້າ ບໍ່ຢ້ານບໍ່ ໂຈນບໍ່? ຊິຢ້ານຫຍັງໂຈນ ຂ້ອຍຊິລັກເອົາໂລດ. ສະແດງວ່າ ບໍ່ຢ້ານໂຈນ. ຢ້ານຫຍັງ? ເຈົ້າບໍ່ຢ້ານບໍ່ໂຈນລັດກຸ່ມເຈົ້າ? ໄອ້ທີ່ວ່າບໍ່ຢ້ານໃນຖິ່ນແຖວນີ້ນະ ເປັນຖິ່ນສາວນາງເນາະ ສາວນາງເນາະ. ແມ່ນໆ ບໍ່ຢ້ານ. ສາວນາງເລີຍບໍ່ຄິດຢ້ານ. ຫາກເກີດໂຈນເຂົາຈອບເຈົ້າ ເຈົ້າຊິເຮັດຈັ່ງໃດສາວນາງ? ເຂົາຈອບຂ້າງຫຼັງ ເຈົ້າບໍ່ຢ້ານບໍ່? ເອີ ເຈົ້າຊິເຫັນບໍ່ເນາະ? ອັນນີ້ລຳນັ້ນນະ ສາວນາງ. ສາວນາງ ນີ້ ຢືນຢູ່ນີ້ ນີ້ ນີ້ ຕາຍແລ້ວນີ້. ສາວນາງໄປຫາຟືນ ບໍ່ໄດ້ເອົາພ້າມານຳ ເພິ່ນວ່າ ຕາຍແລ້ວນີ້. ເອົາແຕ່ໃຈໄປ. ໂອ້ ແລ້ວເພິ່ນຊິເຮັດຈັ່ງໃດບາດນີ້? ໜ້າຊິຖືພ້າຖືມີດກໍບໍ່ ສາວນາງ. ນີ້ ກົກນີ້ນະ ກົກມັນຢືນ ຊ່າງເປັນ ສາວນາງໄປຫາຟືນ ພີ່ນ້ອງ. ໃສ່ດ້ວຍມືຫັກເອົາເລີຍ. ປາ ທຳມະຊາດເລີຍເນາະ. ສຸດຍອດ ສາວນາງ ໃສ່ດ້ວຍມືຫັກເອົາເລີຍ. ໃສ່ສີມືລ້ວນ ໆ. ເບິ່ງໂພ ປາໂດ ເອົາປັນສ້າງຫັກເອົາ ຫັກເອົາ ເອົາແບບ ເຮັດຄັກອີ່ຫຼີ ສາວນາງ ບໍ່ຕ້ອງໃສ່ພ້າໃສ່ມີດເລີຍ. ບໍ່ ສາວນາງ ໄປເອົາເທື່ອລະເທື່ອກໍໄປຫັກເອົາແບບນີ້. ແມ່ນ. ເຈົ້າບໍ່ຢ້ານມັນດີດໃສ່ຕາ? ບໍ່ ມັນດີດໃສ່ຕາ ດຽວຕາບອດ ບໍ່ທັນມີຜົວຊ້ຳ. ຜູ້ດຽວກໍມາເອົາບໍ່ຊັ້ນ? ເອີ. ບໍ່ ເຈົ້າບໍ່ຢ້ານບໍ່? ຢ້ານຫຍັງ? ຫາກເກີດໂຈນ ມີໂຈນຢູ່ຕາມປ່າຕາມດອນນີ້ ເຈົ້າບໍ່ຢ້ານຕິ? ມັນເຄີຍແລ້ວບໍ? ສະແດງວ່າແຖວນີ້ເປັນຖິ່ນຊາວນາງເນາະ. ຖິ່ນຊາວນາງ ເພິ່ນໄປຫາຟືນກໍໄປຄົນດຽວເນາະ ເພິ່ນບໍ່ໄດ້ຢ້ານເດ້ພີ່ນ້ອງເອີຍ ເຂົ້າປ່າເຂົ້າດອນ ວິຖີຊີວິດຊາວເຜົ່າບຣູ ຊາວນາງ ຊາວນາງ ພາສາລາວເທິງໄປຫາຟືນນີ້ເວົ້າຈັ່ງໃດເກາະ? ເຮັດໂອ້ຍ ໄປຊ່ວຍໂອ້ຍ ພາສາລາວເທິງວ່າ ຖ້າວ່າໄປຫາຟືນນະ ໄປຊ່ວຍໂອ້ຍ ໂອ້ ໄປຫາຟືນໜຶ້ງເຂົ້ານີ້ເຮັດແນວໃດ? ວ່າຈັ່ງໃດ ໄປຫາຟືນໜຶ້ງເຂົ້າຊັ້ນນະ? ຄ່ອຍດອຍ ອ້າວ ໄປຊ່ວຍໂອ້ຍ ຄ່ອຍດອຍ ໄປຫາຟືນໜຶ້ງເຂົ້າ ຊ່ວຍໂອ້ຍ ຄ່ອຍດອຍ ຊາວນາງ ຄ່ອຍດອຍ ໂອ້ ສົມມຸດວ່າເຈົ້າມັກຂ້ອຍເດ້ຊາວນາງ? ມັກໄມ້ ເຈົ້າມັກຂ້ອຍ ຄືມັກໄມ້ ສົມມຸດວ່າຂ້ອຍມັກເຈົ້າເດ້? ໄມ້ມັກກຶ ໄມ້ມັກກຶ ສົມມຸດວ່າ ໂອ້ຍ ຜູ້ບ່າວຜູ້ນັ້ນບໍ່ຫຼໍ່ ຜູ້ນີ້ບໍ່ຫຼໍ່ ເອົາເວົ້າພາສາ ຟືນຊາວນາງ ບໍ່ຫຼໍ່ ໄມ້ຕະຫຼໍ່ ໄມ້ຕະໄມ້ ຕະໄມ້ ດີບໍ່? ມັນເດຍ ນະ ຄັນຜູ້ບ່າວຫຼໍ່ເປັນຈັ່ງໃດ ວ່າຈັ່ງໃດ? ກໍວ່າຫຼໍ່ ຫຼໍ່ ເວົ້າລາວເທິງໄງ ສົມມຸດວ່າຜູ້ບ່າວຫຼໍ່ ຜູ້ບ່າວງາມ ເອີ ນາວີອັນຫຼໍ່ ຜົວເລະ ໄມ້ ໄມ້ລະວ່າເນາະ ຊາວນາງເຂົ້າກ້ອງງາມເນາະ ງາມບໍ່? ຊາວນາງງາມນີ້ເດ້ ຊາວນາງ ກ້ອງມື້ນີ້ກໍຊາວນາງຄືຈະວ່າງາມແທ້ມື້ນີ້ ປ້າ ນັ່ງກ່ອນຈັກໜ້ອຍ ຊາວນາງຊິຖາມແດ່ຈັກໜ້ອຍ ລາສີມີທຸກຢ່າງ ມີຄວາມຮັກ ບໍ່ໄດ້ ຊາວນາງຕອນນີ້ແບບນັ່ງເລີຍ ຊາວນາງ ແບບເນື້ອໜັງແລ້ວກໍເຕັງຕຶງແລ້ວໄດ໋ ສົມມຸດເຈົ້າວ່າມີຜູ້ບ່າວມາໃສ່ຝຸ່ນຫັ້ນແລ້ວວ່າຈັກ ບໍ່ ຊາວນາງ ບໍ່ມີລະ ໜ້າກໍເຕັມແລ້ວນີ້ເນາະ ບໍ່ມີ ໂສດຄືເກົ່າ ແຂ້ງຂາກໍໃຫຍ່ແລ້ວ ມີໜ້າອົກອີກໄດ໋ ດຽວນີ້ໄດ໋ ຕະກີ້ຢາກຈ່ອຍໆ ນີ້ ສົງໄສມີຄົນມາໃສ່ຝຸ່ນໃຫ້ແທ້ ດຽວນີ້ປິດລັບບໍ່? ເນາະ ມີ ມັນປິດລັບໄວ້ບໍ່ ຊາວນາງ? ບໍ່ ເຮົາກໍບໍ່ມີຫຍັງ ໂສດ ໂສດ ຈັກວ່າມີໃນຄົນຢູ່ໃນໃຈກໍບໍ່ຈັກ ຊາວນາງ ຕອນນີ້ຍັງປິດລັບໄວ້ບໍ່ເຮີ້ຍ ຮະ? ຫຼືວ່າມີຄວາມລັບຫຍັງເນາະ ຢ້ານວ່າປິດລັບ ຕອນນີ້ຄືວ່າຮອດຄ່ຳ ຕອນຄ່ຳຕອນ 7 ໂມງແລ້ວຂ້ອຍກໍເບິ່ງໜ້ອຍໜຶ່ງ ແລ້ວຂ້ອຍກໍປິດນິດນອນ ເບິ່ງຫຍັງ? ເບິ່ງໂທລະສັບຫັ້ນແຫຼະ ອ້າວ ນຶກວ່າເບິ່ງຜູ້ບ່າວຊັ້ນດອກ ເບິ່ງແມ່ນຫຍັງນະ ຊິເບິ່ງຫຍັງຜູ້ບ່າວ ຜູ້ບ່າວກໍນອນນຳ ຊິເບິ່ງຫຍັງ ໜຶ້ງເຂົ້າແລ້ວບໍ່ນາງ ຫຼືຍັງ? ຍັງ ອໍ ຍັງບໍ່ໄດ້ໜຶ້ງເນາະ ກໍເມືອເຮືອນຊານ ແລ້ວມື້ນີ້ຊິໜຶ້ງເຂົ້າບໍ່ ຊາວນາງ ມື້ນີ້? ໜຶ້ງ ອໍ ມື້ນີ້ຊິໄປເບິ່ງຊາວນາງ ແຕ່ລະມື້ແຕ່ລະເວັນເຮັດອີ່ຫຍັງຊັ້ນນະ? ຍັງ ເຮົາກໍໄປຫາຂຸດກະປູ ໄດ້ເທົ່າໃດມື້ ນີ້? ມື້ນີ້ໄປບໍ່ຂຸດກະປູມື້ນີ້? ໄປຢູ່ບໍ່ມື້ນີ້ນະ? ມື້ນີ້ໄປ ຄືລົດເຂົາມາເອົາກະປູກີ້ນີ້ ອັນນັ້ນເຂົາໄປຕະຫຼາດ ລົດແລ້ວເຂົາໄປຕະຫຼາດ ບໍ່ ຄືລົດມາເອົາກະປູ ບໍ່ ມື້ນີ້ ມື້ວານນີ້ເຂົາໄປເອົາກະປູ ບໍ່ ມື້ໜຶ່ງຂຸດໄດ້ຫຼາຍສ່ຳໃດນະ? ໄດ້ 50-60 ພຸ້ນແຫຼະ ຫັ້ນວ່າຂຸດ 50-60 ນີ້ຈັກໂຕ? ຄຸໜຶ່ງ ຄຸໜຶ່ງ ຄຸໜຶ່ງໄດ້ຈັກພັນເຮົາຂາຍນະ? ໂລໜຶ່ງ 15 ໂລໜຶ່ງ 15 ກໍຄຸໜຶ່ງມັນໄດ້ຈັກໂລນະ? ຄືວ່າໄດ້ເຕັມຄຸກໍໄດ້ວ່າ 3 ໂລ 4 ໂລ ມັນ ເອີ ເຈົ້າຂຸດມື້ໜຶ່ງໄດ້ບໍ່? ເຕັມຄຸໄດ້ບໍ່? ຂຸດແຕ່ລະທີມັນແສນປາຍ ເທື່ອ 150,000 ເທື່ອ 120,000 ໄປມື້ໜຶ່ງຫະ? ແມ່ນ ເອົາອີ່ຫຼີຕິ? ອີ່ຫຼີ ບໍ່ໄດ້ໂກຕົວະເອງ ປໍ ຊາວນາງ ຂຸດກະປູມື້ລະແສນປາຍ ຂຸດແຕ່ເຊົ້າ ແມ່ນ ຍອມພີ່ນ້ອງເອີຍ ໂອ້ ຄົນນຶກວ່າໃບໄດ້ມື້ລະ 20-30 ກວ່າເນາະ ກວ່າເດ້ ມັນຂຸດກະປູມັນບໍ່ແມ່ນຂອງງ່າຍໃດ ປໍ ກະປູເລິກບໍ່ນາງ? ເນາະ ກະປູເລິກບໍ່? ວ່າຈົນສຸດແຂນແລ້ວແຫຼະ ສຸດດຳສຽມເນາະ ແມ່ນ ສຸດແຂນ ຄຳວ່າເຮົານີ້ ຊາວນາງ ພີ່ນ້ອງເອີຍ ຊາວເຜົ່າບຣູ ດຸໝັ່ນເລີຍພີ່ນ້ອງ ຄົນໂສດເນາະ ໄປຫາຟືນຫາໄຟ ຢູ່ຄົນດຽວຄືເກົ່າບໍ່ຊາວນາງ? ແມ່ນໆ ໂສດ ນອນກາງຄືນກໍໜາວຢູ່ບໍ່ຊາວນາງ? ໄດ້ເວລາບໍ່ເຫິງ ໜາວຢູ່ບໍ່ນອນກາງຄືນຫະ? ໜາວ ໜາວຈົນຂາສັ່ນເລີຍ ເລື່ອງໜາວ ບໍ່ຄິດຢາກມີຜູ້ບ່າວມາກອດບໍ່ຊາວນາງ? ຕ້ອງການຜູ້ບ່າວຢູ່ບໍ່? ຕ້ອງການຫຼືວ່າຢ່າແຫຼະ? ແຕ່ບໍ່ມີຄົນມັກເນາະ ຢາກໄດ້ຢູ່ຜູ້ບ່າວ ມາ ຢາກໄດ້ ເປັນຈັ່ງໃດ ຕອນນັ້ນຄືວ່າໄດ້ຍິນຂ່າວວ່າຜູ້ບ່າວຈະມາໝັນແລ້ວວ່າຊັ້ນນະ? ມັນກໍແບບບໍ່ຖືກຊະຕາຫັ້ນແຫຼະເນາະ ບໍ່ຖືກຊະຕາ ບໍ່ຖືກສະເປັກເຈົ້າບໍ່? ແມ່ນໆ ຜູ້ບ່າວບໍ່ຖືກສະເປັກເຈົ້າ ຫຼືເຈົ້າບໍ່ຖືກສະເປັກຜູ້ບ່າວ? ບໍ່ມັກຄວາມເວົ້າຄວາມຈາລາວ ຖືກສະເປັກຢູ່ ແຕ່ບໍ່ມັກຄວາມ ບໍ່ມັກຄວາມເວົ້າຄວາມຈາຂອງລາວ ແມ່ນໆ ບໍ່ເຂົ້າສະເປັກເຈົ້າປານໃດ ແມ່ນ ຄັນວ່າໃຫ້ສົ່ງອັນນັ້ນບັດເຕີມເງິນ ກໍລາວວ່າຖ່າຍຮູບບໍ່ເປັນ ສົ່ງບັດເຕີມເງິນໃຫ້ເຈົ້າກໍບໍ່ເປັນ ຫາກເວົ້າຫັ້ນເປັນ ເວົ້າແຕ່ເປັນ ຫາກເຮັດບໍ່ເປັນ ແມ່ນ ໂອ້ ຜູ້ບ່າວ ງຶດ ສາວນາງຕຸ້ຍແລ້ວລະແກ້ມລະຈົນວ່າ ເນາະ ຄືຕ່າງຊຸມື້ເນາະ ເອີ ຕ່າງແລ້ວສາວນາງ ສົງໄສລາວມານແລ້ວບໍ່ຈັກ ກິນເຂົ້າຫຼາຍ ບໍ່ສາວນາງ ຈັກວ່າໝານແລ້ວຍອມບອກພວກອ້າຍເຂົາ ບໍ່ມີອີ່ຫຼີ ຈັກວ່າມີຜູ້ບ່າວມາຢູ່ນຳແລ້ວບໍ່ຈັກ. ແລ້ວສາວນາງ ສາວນາງຕົວະແລ້ວ ອີ່ຫຼີ. ເຊື່ອສາວນາງແລ້ວບາດ ບໍ່ມີ ຜູ້ໃດຢາກຈີບກໍມາຈີບໄດ້ ນາງໂສດ 100%. ຄິດຢາກມີຢູ່ບໍ່ຕອນນີ້ ຄິດຢາກໄດ້ຢູ່ບໍ່? ຄິດຢາກໄດ້ຢູ່ ຫຼືວ່າພັກຜ່ອນກ່ອນວະ ຫຼືວ່າຢາກໄດ້ໄວໆ ຄັນມີຜູ້ເອົາກໍເອົາວະ? ຄິດຢາກໄດ້ແລ້ວບໍ່ຕອນນີ້ ຫຼືວ່າຍັງບໍ່ພ້ອມ? ແຕ່ມັນຍັງບໍ່ມີຄົນເອົາ. ແຕ່ວ່າພ້ອມ 100% ແລ້ວຕອນນີ້ເນາະ. ແມ່ນ. ຖ້າມີຜູ້ເອົາກໍຊິເອົາແລ້ວເນາະ ຊັ້ນນະ. ຊິເອົາເນາະ. ແມ່ນ ຄັນມີຜູ້ເອົາກໍຊິເອົາໄປ ລູກເຮົາກໍໃຫຍ່ແລ້ວເດ້. ໃຫຍ່ແລ້ວ ເຂົ້າໂຮງຮຽນແລ້ວ ລູກເຈົ້າເຂົ້າໂຮງຮຽນແລ້ວບໍ່? ຍັງ. ວ່າເຮົາບໍ່ໄດ້ຈະເຂົ້າປີໜ້າ. ລູກສາວນະ 4 ປີ ປີນີ້ ປີໜ້າຈະເຂົ້າໂຮງຮຽນເນາະ. ແມ່ນ ໃຫ້ປີໜ້າພຸ້ນແຫຼະ ໃຫ້ຮູ້ຄັກ. ສາວນາງ ບ້ານເຮົານະ ອາຍຸ ແລະສາວນາງມີແລ້ວຜູ້ບ່າວໄທສົນໃຈເຈົ້າໄດ໋ ເຂົາວ່າໄປຕິດຕໍ່ສາວນາງໃຫ້ແດ່ເດີ ເພິ່ນວ່າ. ໂດຍ. ເພິ່ນວ່າຊິເອົາໄປຢູ່ນຳນະ ຄັນເອົານະ ເຈົ້າຊິໄປຢູ່ບໍ່ນາງ? ສາວທາງໃດເດ້ລະເນາະ. ເພິ່ນວ່າຊິໄປເຮັດງານນຳກັນ ວ່າຊິໄປເຮັດ ບໍ່ໄດ້ເຮັດງານນະ ເພາະວ່າໃຫ້ເຮັດຢູ່ເຮັດກິນຫັ້ນນະ. ໄປ ໄປ. ແຕ່ເພິ່ນເຮັດງານນະ ເພິ່ນເຮັດເອງ. ໄປ ແບບນັ້ນ ເພິ່ນວ່າ ດີແລ້ວວ່າ ໄປຢູ່ເຮັດຢູ່ເຮັດກິນນະ. ເອີ ເຮັດວຽກເຮັດງານບໍ່? ໂອ້ ເຮົາຄິດວ່າສາວນາງເຮັດກິນເປັນຢູ່ບໍ່ ວ່າສາວນາງ ພໍໄດ້ຢູ່ບໍ່ສາວນາງ? ພໍໄດ້ຢູ່ ເນາະ ກໍຮຽນເອົາແຫຼະເນາະ ໄປແລ້ວກໍຮຽນເຮັດເນາະ. ຝຶກໄປເລື້ອຍໆ ດຽວມັນກໍເປັນເອງນະ. ບໍ່ມີໃຜຊິເປັນມາແຕ່ນ້ອຍເນາະ. ແມ່ນ ແມ່ນ. ໂດຍ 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 ໂດຍ. ຜູ້ໃດກໍຮຽນເອົາແຫຼະ. ແມ່ນ ອັນນີ້ເຫັນຄົນໄທຄອມເມັນມາ ຄືບໍ່ໄປຖ່າຍສາວນາງໃຫ້ເບິ່ງແດ່ ວ່າຄິດຮອດສາວນາງ ເພິ່ນວ່າ ສາວນາງລາວງາມ ແລະເປັນຄົນດຸໝັ່ນ ປູກຜັກປູກຫຍ້າ ແມ່ນບໍ່ເຈົ້າຫະ? ແມ່ນໆ. ປູກຜັກປູກຫຍ້າ ປູກແຕງ ປູກຫຍັງເຕັມສວນ ວ່າບໍ່ມີຜູ້ຊາຍມາເຮັດ ເຮັດຜູ້ດຽວບໍ່? ຕອນນີ້ນະ ປູກແລ້ວບໍ່ສາວນາງ? ເພິ່ນປູກເຕັມສວນ ດຽວໄປໄຖສວນເພິ່ນຈັກໜ້ອຍ. ຫົດແລ້ວຜັກເຈົ້າຫະ ຍັງ? ຍັງບໍ່ໄດ້ຫົດເດ້ ຕອນແລງ ຊິຫົດຕອນແລງຫັ້ນເດ້. ຕອນແລງ. ໂອ້ ມື້ນີ້ຈະໄດ້ຄລິບສາວນາງຫົດຜັກອີກ ມື້ນີ້ຫາສາວ ລໍລຸ້ນເດີ FC ເດີ ມື້ນີ້ສາວນາງຊິຫົດຜັກໃຫ້ເບິ່ງ. ດຸປານນີ້ເຂົາຍັງບໍ່ມັກ ຄືວ່າເຮົາບໍ່ໄດ້ເຂົ້າສາຍປາຕີ. ດຸປານນີ້ຍັງບໍ່ມີຜູ້ມັກ. ມັນເປັນຍ້ອນຕົວນັ້ນບໍ່ສາວນາງ? ແມ່ນໆ ເຂົາມັກຕົວນັ້ນ. ແມ່ນຢູ່ບໍ່ເອີຍ? ເຮົາກໍບໍ່ໄດ້ເຂົ້າແບບ ເຮົາກໍແບບຢູ່ນຳພໍ່ແມ່ ເຮົາກໍບໍ່ໄດ້ໄປ ບໍ່ໄດ້ເຂົ້າແບບເຂົາເອີ້ນສາຍປາຕີ ແບບວ່າຜູ້ຍິງຊຸມື້ລະ ກ່ອນເຂົາຈະໄດ້ຜົວ ເຂົາຕ້ອງໄປຫາຜູ້ຊາຍບໍ່ສາວນາງ? ແມ່ນໆ. ເຈົ້າແບບຄົນແບບວ່າຢູ່ບໍ່ໄດ້ໄປຫາຜູ້ໃດ. ແມ່ນ. ຄັນຜູ້ຊາຍມັກນະ ໃຫ້ຜູ້ຊາຍມາຫາເອງ. ແມ່ນ. ມາລົດບໍ່ໄດ້ຜົວຈັກເທື່ອ. ເຂົາມາສູ່ກ່ອນກໍໄດ້. ແຕ່ຕາຍສາວນາງນະ ຍັງທຳມະຊາດເນາະ ຍັງເອົາ ແບບ ເອົາແບບໂບລານ ໂບລານລະ ແບບໂບລານ ໂບລານ ໃຫ້ຜູ້ຊາຍມາຫາ. ເອີ.